ໄປເດີ ສະ ຊຸມເຈົ້າຢ່າໃຫ້ເພິ່ນ ຢ່າໃຫ້ເພິ່ນຈັບເພິ່ນບາຍໄດ້ເດີ ສະ ບອກນົກລະແມ. ບອກອັນລຸງຕູ້ນຳເດີ ເບິ່ງພໍ່ຈັບໃຫ້ມາ ບອກໃຫ້ລຸງຕູ້ສຸຂະພາບຮ່າງກາຍແຂງແຮງເດີ ສະ. ຈັບໃຫ້ເພິ່ນໄປບັດນີ້ ໄປ. ອັນນີ້ ຈັບດີໆແຫຼະນີ້ ຈັບນີ້ ນີ້ ຈັບດີໆ ເອົາ ປ່ອຍເພິ່ນບັດນີ້ ພຸ້ນນະ ໄປເລີຍ. ໄວແທ້ຜູ້ສາຍຕວດເຫັນບໍ່? ສາທຸເດີ ສາທຸເດີ ຂໍໃຫ້ອີ່ຫຼ້າຢູ່ດີມີແຮງ. ອໍ ໂຕນີ້ຢາກໄປເລີຍ ໂຕນີ້ຢາກໄປເລີຍ. ໄປດີເດີສະ ຢ່າໃຫ້ເຂົາເຈົ້າຈັບເດີສະ. ຂໍໃຫ້ພໍ່ລຸງຕູ້ສຸຂະພາບຮ່າງກາຍແຂງແຮງເດີສະ. ຢາກໄປແລ້ວພີ່ນ້ອງເອີຍເນາະ. ນີ້ ມາເບິ່ງໃກ້ໆ ເບິ່ງໃກ້ໆ ແມ່ນນະ ນະ ໄປ ໄປເລີຍ. ເຫັນແມງນ້ຳມວກບໍ່? ໄປເລີຍ ໄປແລ້ວ. ມາ ພີ່ນ້ອງເອີຍເນາະ ຫຼັງຈາກທີ່ເຮົາໄປຊື້ມາເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍຊິມາປ່ອຍແຕ່ບາດນີ້ພີ່ນ້ອງເນາະ ກໍຊິປ່ອຍແຖວເຂດວັດນີ້ແຫຼະພີ່ນ້ອງເນາະ ປ່ຽນມຸມປ່ອຍນຳພີ່ນ້ອງເອີຍເນາະ ມາປ່ອຍມຸມນີ້ ແຕ່ກີ້ແຕ່ກ່ອນກໍປ່ອຍມຸມນັ້ນພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີເດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເນາະ ທີ່ມາຮັບຊົມຄລິບພີ່ນ້ອງເອີຍເນາະ. ເອົາ ມາເບິ່ງມາຊົມນຳກັນບາດນີ້ພີ່ນ້ອງເອີຍເນາະ ທາງເຮົາກໍຊິໄດ້ເວລາແລ້ວກັບນ້ອງພອຍໄຊ. ສະບາຍດີປ້າລຸງນະແມ່ລູກ. ສະບາຍດີງາມໆ ສະບາຍດີງາມ ສະບາຍດີສວຍໆ ສະຫວັດດີຄ່ະ. ອ້າວ ພີ່ນ້ອງເອີຍເນາະ ບໍ່ໄດ້ມີນ້ຳຫົດພີ່ນ້ອງເອີຍເນາະ ກໍຄືຊິປ່ອຍເພິ່ນໄປເລີຍ ເພາະວ່າຍາມນີ້ ນ້ຳບໍ່ອຶດຢູ່ແລ້ວພີ່ນ້ອງ ມີແຕ່ຕັ້ງຈິດອະທິຖານເນາະ. ນີ້ເດີ ອ້າຍເດີ ຕັ້ງຈິດອະທິຖານເອົານຳກັນເນາະ. ຊິໄດ້ປ່ອຍເພິ່ນແຫຼະບາດນີ້ເນາະ ປ່ອຍງູກ່ອນ ປ່ອຍງູກ່ອນເນາະ. ເຈົ້າຊິປ່ອຍບໍ່ງູ? ຈະປ່ອຍບໍ່? ຂ້ອຍປ່ອຍອັນນີ້ກັບລູກກໍໄດ້ຊະ. ລູກມາ ເອົາໄວ້ ມາອະທິຖານກ່ອນ ໄວ້ລູກໄວ້. ໄປເດີ ສະ ຊຸມເຈົ້າຢ່າໃຫ້ເພິ່ນ ຢ່າໃຫ້ເພິ່ນຈັບເພິ່ນບາຍໄດ້ເດີ ສະ ບອກນົກລະແມ. ບອກອັນລຸງຕູ້ນຳເດີ ເບິ່ງພໍ່ຈັບໃຫ້ມາ ບອກໃຫ້ລຸງຕູ້ສຸຂະພາບຮ່າງກາຍແຂງແຮງເດີ ສະ. ຈັບໃຫ້ເພິ່ນໄປບັດນີ້ ໄປ. ອັນນີ້ ຈັບດີໆແຫຼະນີ້ ຈັບນີ້ ນີ້ ຈັບດີໆ ເອົາ ປ່ອຍເພິ່ນບັດນີ້ ໄປເດີ ສະ ໄປດີເດີ ຢ່າໃຫ້ເຂົາເຈົ້າຈັບເດີ ສະ. ນີ້ຈັບອັນນີ້ ນີ້ ນີ້ຈັບອັນນີ້ ຈັບດີໆ ນີ້ຈັບສອງມື ຈັບໝ່ອງປີກເພິ່ນນີ້ ປ່ອຍບັດນີ້ ໜຶ່ງ ສອງ ສາມ ໄປ. ຢ່າໃຫ້ເພິ່ນຈັບເດີ ສະ. ເຮັດຮັງເລີຍນະ. ໄປໃຫຍ່ໄປສູງຊະ. ຈັບໜຶ່ງ ປໍ ໄປບໍ່ໄກເທົ່ານະ ຈູບຈ້າວຂະໜາດເລີຍ. ໜຶ່ງ ສອງ ສາມ ນີ້ ບໍ່ໄດ້ ເຈົ້າຈັ່ງໄປຊະ. ຈັບດີໆ ໜຶ່ງ ສອງ ສາມ. ມີຄົນມາປ່ອຍຫຼາຍຢູ່ຕອນນີ້. ໜຶ່ງ ສອງ ສາມ ນີ້ໃຊ່ ກ້ອງຂ້ອຍນີ້ແຫຼະ. ເອົາ ກ້ອງຂ້ອຍນີ້ແຫຼະ. ປ່ອຍ ໜຶ່ງ ສອງ ສາມ. ໃສ່ກ້ອງໃຫ້ເນາະ ຂ້ອຍນຶກວ່າເຂົາເຈົ້າມາປ່ອຍໃຫ້ເຈົ້າເດ້. ໄປ ໄປດີເດີຊະ ໂຊກດີເດີ ຢ່າໃຫ້ເຂົາເຈົ້າຈັບເດີ. ໄປ ອັນໜຶ່ງ ໂອ້ ໄປແລ້ວ. ປໍ ໄວອີ່ຫຼີຕອນນັ້ນເນາະ. ອັນເນາະ ຮຶບ ຮຶບ ໄປແລ້ວ ໄປແລ້ວ ໄປແລ້ວ. ເຮີບ ເອົາຈັບ ຈັບດີ ເຮີບ ໂອ້ຍ ປີກເພິ່ນສັ້ນເດ້ ອ່ະ ໄປ ເຮີບ ໂອ້ ໂຕນີ້ ໂອ້ ບິນ ປໍ ບິນ ປໍ ຂຶ້ນສູງ ຂຶ້ນສູງເດີ ໂຕນັ້ນເດີ ອ່ະ ໂຕນີ້ ເຮີບ ໂປ້ ໄວອີ່ຫຼີ ຄັນ ອ່ະລູກ ອ່ະ ເຮີບ ປໍ ໄປແລ້ວ ອ່ະ ຈັບ ປ່ອຍ ຮຶບ ເອົາໂຕນີ້ ໃຫ້ເພິ່ນໄປ ອັນນີ້ ໃຫ້ເພິ່ນໄປຕາມດິນ ເພາະວ່າປີກເພິ່ນອັນນັ້ນ ປີກສັ້ນ. ເອົ້າ ອັນນີ້ປີກຍາວ ເຮີບ ນະ ເອົາ ເຮີບ ເອົາ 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 ເຮີບ ໂຕສຸດທ້າຍ ໂຕສຸດທ້າຍ ໄປດີເດີ ໄປດີມີໂຊກ. ອ້າວ ປ່ອຍເລີຍ ໜຶ່ງ ສອງ ສາມ ເອີ ໝົດແລ້ວ. ນັ້ນ ໄປ ມາພີ້ ມາພີ້ ໄປ ໃຫ້ແມ່ປ່ອຍງູມາໄວ້ ເອົາມາໃຫ້ແມ່ປ່ອຍ. ໄປ ໄປເລີຍ ເອີ ໄວຢູ່ເດ້ຮະ. ໄປແລ້ວ ຜູ້ ນີ້ ຫັ້ນເດ້ ຜູ້ ຈວດໆໄປເລີຍ. ນີ້ໃຫ້ເຂົາເຈົ້າຈັບເດີ ບາດນີ້ເດີ ໄປຮັກສາຕົນຮັກສາໂຕເດີ. ເອົາ ໄປ ໄປບັກຫຼ້າ ໄປລູກໄປ ເອີ ໄປ. ຫຶ ໄປ ໄປເດ້ ໄປເລີຍ ໄປແລ້ວ ຜູ້ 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 ໄປແລ້ວ ໄປ ໄປ. ມາ ບາດນີ້ຊິປ່ອຍງູ ບາດນີ້ ໂອ້ຍ ປ່ອຍງູສິງຕາໂລກ່ອນ ພີ່ນ້ອງເອີຍເນາະ. ເອົາເດີ ຕັ້ງຈິດອະທິຖານເອົາເດີ ອ້າຍເດີ ເອົາບຸນເອົາກຸສົນນຳກັນເນາະ. ເອີ ພຸ້ນນະ ໄປເລີຍ ໄວແທ້ ຜູ້ສາວຈວດເນາະ ໄປເລີຍ. ປານີ້ປ່ອຍ ປ່ຽນທາງປ່ອຍເນາະ ບໍ່ຕ້ອງປ່ອຍທາງດຽວ ເພາະວ່າມັນ 4 ເຮັກຕາພຸ້ນ ປະມານຈັກໄຮ່ບຸນີ້ ຫຼາຍຢູ່ເດ້ ພີ່ນ້ອງເອີຍ. ໃຫ້ຫັນຫົວໄປພຸ້ນ. ໂຊກດີເດີ ເອົ້າ ຮູ້ຈັກທາງອອກ ໂຊກດີເດີ ໄປ ບັດນີ້ເດີ. ເອີ ໄປ ຂໍໃຫ້ຜູ້ໃຫຍ່ໃຈບຸນ ໂອ້ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຄິດຫຍັງ ສົມ ຂຶ້ນຕົ້ນໄມ້ຕົ້ນ ໂອ້ ຂຶ້ນຕົ້ນໄມ້ງູໂຕນີ້. ໂອ້ ໃສ່ເລີຍ ນີ້ ຢູ່ໃນເຜື່ອຍ. ພຸ້ນນະ ນ້ຳເກາະເຈົ້າເດີ. ໃສ ໂຕນັ້ນໄປແລ້ວໂຕນັ້ນ. ເອີ ໂຕນີ້ຍັງຢູ່ໃນນີ້ເດ້ ໂຕນີ້ຢູ່ເຜື່ອຍຢູ່ນີ້. ຫຍັງນະ ນ້ຳເກາະບໍ່ຈັກ. ໃສ ຂຶ້ນມາຫຍັງ ໄປເລີຍ. ໄປ ໄປ ໂອ້ ຂຶ້ນຕົ້ນໄມ້ຕິ. ໂອ້ ໄປເລີຍ ຈວດໆໄປເລີຍ. ໂອ້ ໃຊ່ເລີຍ ໂຊກດີ ໂຊກດີ. ໂອ້ ນົກໂຕນີ້ຍັງຢູ່ໃນນີ້ ໄປ ເຫັນແຕ່ຫົວ ໂຊກດີ ໂຊກດີ. ໄປບັກຫຼ້າ ໄປ ຈວດໆໂລດ ໄປ ໄປ. ເອີ ໂອ້ ຜູ້ ໄປຕາມເຜື່ອຍໄມ້ ຜູ້ ຜູ້ ໄປຮອດພຸ້ນແຫຼະ. ເອີ ໄປຫາຈຳຊຸງຈຳສິນບາດເນາະ. ໄປ ໄປປ່ອຍເຕົ່າບາດນີ້ ພີ່ນ້ອງເອີຍເນາະ. ມາບາດນີ້ພີ່ນ້ອງເອີຍເນາະ ກໍຮອດເວລາປ່ອຍເຕົ່າແລ້ວພີ່ນ້ອງ. ມາປ່ອຍຢູ່ໜອງນ້ຳໃຫຍ່ໆ ພີ່ນ້ອງເອີຍເນາະ. ນີ້ ປາໂທ້ ຄັກປານຫຍັງບາດນີ້ເນາະ. ໄປລະ ມາປ່ອຍເຕົ່າລູກບາດນີ້. ຖືມານຳເຮັດຫຍັງອັນນີ້ນະ? ຖືມາເຮັດຫຍັງເຮັດ? ອ່ະ ຫຼັງຈາກທີ່ປ່ອຍເຕົ່າແລ້ວກໍຊິໄປຖວາຍຜົນລະໄມ້ ແລ້ວກໍເງິນໃຫ້ທາງຍ່າເພິ່ນ ພີ່ນ້ອງເອີຍເນາະ. ມາລູກມາ. ເອີ ອະທິຖານເລີຍ ອະທິຖານເລີຍ. ສາທຸ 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 ສາທຸນະ. ສາທຸເດີ ສາທຸເດີ ຂໍໃຫ້ອີ່ຫຼ້າຢູ່ດີມີແຮງ. ອໍ ໂຕນີ້ຢາກໄປເລີຍ. ເອີ ໂຕນີ້ຢາກໄປເລີຍ. ອ່ະ ເອີ ໄປດີເດີຊະ ຢ່າໃຫ້ເຂົາເຈົ້າຈັບເດີຊະ. ຂໍໃຫ້ພໍ່ລຸງ ຂໍໃຫ້ພໍ່ລຸງຕູ້ສຸຂະພາບຮ່າງກາຍແຂງແຮງເດີຊະ. ຈະໄປແລ້ວພີ່ນ້ອງເອີຍເນາະ. ນີ້ ມາເບິ່ງໃກ້ໆ ເບິ່ງໃກ້ໆ ແນມນະ ນະ ໄປ ໄປເລີຍ. ເຫັນແມງນ້ຳມວກບໍ່? ໄປເລີຍ ໄປແລ້ວ. ອ່ະ ລູກນີ້ ບອກເພິ່ນລະແມ ບອກເຕົ່າລະແມ. ຈັບໂລດ ຈັບໂລດ ມັນບໍ່ອອກມາ. ນີ້ໆ ເອົາລົງມານີ້ ເອົາ ເອົານີ້ ຈັບ ນີ້ ຈັບດີໆ ອ່ະ ໄປດີມີໂຊກເດີຊະ. ຂໍໃຫ້ ປໍ ໂຕນີ້ແຮງໄປໄວຂະໜາດເລີຍ. ອໍ ຈວດອີ່ຫຼີນີ້ ຮອບນີ້ຈວດຂະໜາດເລີຍເຕົ່ານີ້ພີ່ນ້ອງເອີຍເນາະ. ຖືວ່າແບບສຸດໆເລີຍຮອບນີ້ ໄວໆໆ ຍອມຮັບວ່າໄວຂະໜາດເລີຍ. ເອົາ ດຽວໄປອັນຖວາຍຜົນລະໄມ້ໃຫ້ທາງຍ່າເພິ່ນ ແລ້ວກໍຖວາຍເງິນພຸ້ນແຫຼະພີ່ນ້ອງເອີຍເນາະ. ໄປ ມາ ຕອນນີ້ເຮົາກໍມາຮອດວັດຍ່າເພິ່ນແຫຼະພີ່ນ້ອງເອີຍເນາະ. ກໍຊິຖວາຍປັດໄຈເນາະ ຈາກອ້າຍຕູ້ ແລ້ວກໍເປັນເງິນຂອງອ້າຍຕູ້ແຫຼະພີ່ນ້ອງເອີຍເນາະ. ກໍຊິຊື້ຜົນລະໄມ້ໄປ 300,000 ກີບ ແລ້ວກໍຍັງເຫຼືອເງິນຢູ່ 700,000 ເຮົາກໍຕື່ມໃສ່ໃຫ້ເປັນ 1 ລ້ານກີບເນາະພີ່ນ້ອງ. ນີ້ເນາະ ຊິຖວາຍທາງຍ່າເພິ່ນ. ມານັ່ງດີໆແລ້ວແມ່ລູກ ນັ່ງງາມໆແຫຼະ. ອ່ະ ເນາະ ທາງຍ່າເພິ່ນກໍມາແລ້ວເນາະ. ອີຫຼ້າກາບແລ້ວແມ ກາບງາມໆແລ້ວແມ ກາບແຫຼະ. 3 ບາດເດີລູກເດີ. ອີກແມ. ອ່ະ ເນາະ ທາງຍ່າເພິ່ນກໍມາແລ້ວ ດຽວຊິ ນີ້ ຊິຖວາຍອັນຜົນລະໄມ້ກ່ອນ ມີໝາກມັງຄຸດ ແລ້ວກໍ ບໍ່ແມ່ນ ໝາກອະງຸ່ນ ແລ້ວກໍໝາກກ້ຽງ ພີ່ນ້ອງເອີຍເນາະ. ມີຢູ່ ອັນນີ້ໝາກອະງຸ່ນເດີຍ່າເດີເນາະ. ໂດຍ ແລ້ວກໍອັນນີ້ໝາກກ້ຽງເນາະ ນີ້ໝາກກ້ຽງ. ໂອ້ ນີ້ຫຼາຍເລີຍ ໝາກມັງກອນ ພີ່ນ້ອງເອີຍເນາະ. ມັງກອນ ນີ້ ເດີ ແລ້ວກໍມີປັດໄຈ ໂດຍ 1 ລ້ານກີບເນາະ. ຄອບຄົວ ຖ້າຄອບຄົວອ້າຍຕູ້ຄືເກົ່າເດີ ຍ່າເດີ ຢູ່ທາງຕ່າງປະເທດຄືເກົ່າເນາະ. ນັ່ງດີໆລູກ ນັ່ງງາມໆເລີຍ ນັ່ງງາມໆ. ນົບມືໄວ້ ໂມທະນາບຸນ ນົບມືໄວ້. ຊ່ອງຢູທູບ ໂດຍ ບ່າວລາວ ໂດຍ ບ່າວລາວສະຕູດິໂອ ບ່າວລາວສະຕູດິໂອ ໂດຍ ທີ່ມີຄວາມເອື້ອເຟື້ອ ແລະກະໝາຍມຸ່ງທີ່ເປັນສະຖານບຸນໃຫ້ອອກຕົນຍາດໂຍມທີ່ຢູ່ໃນທິດທາງຕ່າງໆ ໂດຍ ໂດຍສະເພາະແລ້ວໂຍມຫຍັງກໍ ຕູ້ ພໍ່ຕູ້ເນາະ ໂດຍ ທີ່ຢູ່ທາງສະຫະລັດອາເມລິກາ ເພິ່ນໄດ້ມາຊ່ອຍຫຼາຍເທື່ອ ໂດຍ ຫຼາຍຄັ້ງແລ້ວ ເຖິງວ່າເພິ່ນບໍ່ໄດ້ມາເອງ ແຕ່ວ່າເນື່ອງດ້ວຍແຮງສັດທາ ຈິດອັນເປັນບຸນຕັ້ງໝັ້ນໃນຄຸນງາມຄວາມດີ ຢາກຊ່ອຍພັດທະນາບໍວອນພະພຸດທະສາສະໜາ ເພາະສະຖານທີ່ແຫ່ງນີ້ເປັນວັດໃໝ່ທີ່ຕັ້ງໃໝ່ ກະຂໍອະນຸໂມທະນາບຸນຫຼາຍໆ. ໂດຍ ຕໍ່ໄປກະກ່າວຄຳຖວາຍໃຫ້ເປັນບຸນເພີ່ມຂຶ້ນເປັນສັງຄະທານເດີ. ໂດຍ ຖວາຍຕາມເດີ. ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ. ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ. ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ສຳມາ ສຳມາ ສຳພຸດທັດສະ ສຳພຸດທັດສະ. ພັນ ສຸທິນນັງ ສຸທິນນັງ ວະຕະເມທານັງ ວະຕະເມທານັງ. ທານັງເມ ທານັງເມ ປະລິສຸດທັງ ປະລິສຸດທັງ ນິບພານັງ ນິບພານັງ ປະລະມັງສຸຂັງ ປະລະມັງສຸຂັງ ນິບພານະ ນິບພານະ ປັດຈະໂຍໂຫຕຸ ປັດຈະໂຍໂຫຕຸ ພັນເຕ ພັນເຕ ຂ້າແຕ່ພະສົງຜູ້ຈະເລີນ ຂ້າແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຂໍນ້ອມຖວາຍ ທະນະບັດປັດໄຈ ທະນະບັດປັດໄຈ ພ້ອມທັງຂອງທີ່ເປັນບໍລິວານ ແລະຂອງທັງທີ່ເປັນບໍລິວານ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ແກ່ພະພິກຂຸສົງ ແກ່ພະພິກຂຸສົງ ຂໍໃຫ້ ຂໍໃຫ້ ພະພິກຂຸສົງ ພະພິກຂຸສົງ ໂປດຈົ່ງຮັບ ໂປດຈົ່ງຮັບ ເມື່ອຮັບແລ້ວ ເມື່ອຮັບແລ້ວ ຂໍໃຫ້ເປັນປະໂຫຍດ ຂໍໃຫ້ເປັນປະໂຫຍດ ແກ່ພວກຂ້ານ້ອຍທັງຫຼາຍ ແກ່ພວກຂ້ານ້ອຍທັງຫຼາຍ ແກ່ຍາດທັງຫຼາຍ ແກ່ຍາດທັງຫຼາຍ ມີມານດາບິດາ ມີມານດາບິດາ ປູ່ຍ່າຕາຍາຍ ປູ່ຍ່າຕາຍາຍ ຍາດສະໜິດມິດສະຫາຍ ຍາດສະໜິດມິດສະຫາຍ ເຈົ້າກຳນາຍເວນທັງຫຼາຍ ເຈົ້າກຳນາຍເວນທັງຫຼາຍ ຕະຫຼອດສັບພະສັດທັງຫຼາຍ ຕະຫຼອດສັບພະສັດທັງຫຼາຍ ຖ້າຕົກທຸກ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ຂໍໃຫ້ພົ້ນຈາກທຸກ ຖ້າມີຄວາມສຸກຢູ່ແລ້ວ ຖ້າມີຄວາມສຸກຢູ່ແລ້ວ ຂໍໃຫ້ມີຄວາມສຸກຍິ່ງໆຂຶ້ນໄປ ຂໍໃຫ້ມີຄວາມສຸກຍິ່ງໆຂຶ້ນໄປ ຈົ່ງທຸກທ່ານທຸກຄົນເທີດ ຈົ່ງທຸກທ່ານທຸກຄົນເທີດ ສາທຸ ສາທຸ ເອົາມາປະເຄນອີກຄັ້ງ ສາທຸ ປະເຄນຈາກຂອງຈາເດີ ຕົວນ້ອຍ ມາຈັບນຳກັນ ເອົາບຸນຫຼານ ມາລູກ ອໍ ມາຈັບ ມາ ລົງມາຈັບ ນີ້ໆ ອີ່ຫຼ້າ ຢ່າມາ ຢ່າມາ ຢ່າມາໃກ້ໆ ຢ່າມາໃກ້ໆ ຈັບ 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 ສາທຸ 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 ອະນຸໂມທາມິ ນິບພານະປັດຈະໂຍໂຫຕຸ ຕໍ່ໄປຮັບພອນ ໂດຍ ມານີ້ ງາມໆເລີຍ ໂອເຄ ຕໍ່ໄປຮັບພອນເດີ ລົງງາມໆ ລົງງາມ ດ້ວຍອຳນາດຄຸນພະສີລັດຕະນະໄຕ ມີຄຸນພະພຸດ ຄຸນພະທຳ ຄຸນພະສົງ ພ້ອມທັງຄຸນງາມຄວາມດີ ບາລະມີທຳ ຂອງພໍ່ແມ່ຄູບາອາຈານ ຜູ້ປະຕິບັດດີ ປະຕິບັດຊອບ ເຈົ້າຄຸນເທວະດາອາລັກໃນສະຖານທີ່ຕ່າງໆ ທີ່ປົກປັກຮັກສາ ຂໍຈົ່ງມາລວມກັນເປັນຕະບະ ເປັນເດຊະ ເປັນພະລະວະປັດໄຈ ໜູນນຳອວຍໄຊໃຫ້ຄອບຄົວຂອງຢູທູບເບີໜຸ່ມລາວສະຕູດິໂອເນາະ ພ້ອມທັງຄອບຄົວຂອງພໍ່ອອກຕູ້ ໂດຍ ທີ່ໄດ້ນ້ອມນຳມາຖວາຍເຊິ່ງເຂົ້າຂອງ ຂໍຈົ່ງເປັນຜູ້ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ໂຊກ ລາບ ລ່ຳລວຍ ມັ່ງມີສີສຸກ ແຄ້ວຄາດປອດໄພ ຄິດປາດຖະໜາສິ່ງໃດຫາກບໍ່ຂັດດ້ວຍທຳນອງຄອງທຳແລ້ວ ຂໍສິ່ງທີ່ຄິດນັ້ນ ສິ່ງທີ່ປາດຖະໜານັ້ນ ຂໍຈົ່ງພັນສຳເລັດ ຈົ່ງພັນສຳເລັດໃນທີ່ທຸກສະຖານ ໃນການທຸກເມື່ອ ຈົ່ງທຸກທ່ານທຸກຄົນເທີນ. ຕຽມຢາດນ້ຳຮັບພອນ ເປັນພາສາບາລີ. ຍະຖາ ວາລິວະຫາ ປູຣາ ປາລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂຣໂຄ ວິນັດສັນຕຸ ມາ ເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາຍັນຈະໂຂ ທັກຂິນາ ທິນນາ ສັງຄຳຫິ ສຸປະຕິດຖິຕາ ທີຄາລະຕັງ ຫິຕາຍະ ສັດທານະໂສ ອຸປະກັບປະຕິ ໂສ ຍະຕິ ທຳໂມ ຈະ ອາຍັງ ນິທັດສິໂຕ ເປຕານະ ປູຊາ ຈະ ກະຕາ ອຸຣະລາຄາລັນຈະ ພິກຂູນຳມານຸປະທິນນັງ ຕຸມເຫຫິ ປຸນຍັງ ປະສຸຕັງ ອະນັບປະກັນຕິ. ສຸກກາຍສຸກໃຈ ຢູ່ດີມີແຮງສູ່ຄົນສູ່ຄົນເດີ. ມາກາບແລ້ວແມ່ ມາກາບແລ້ວແມ່ລູກ. ໂດຍ ສາວນ້ອຍມາແລ້ວ ກາບແລ້ວນີ້ ກາບງາມໆ ກາບງາມໆ ກາບພື້ນທີ່ ທາງໃນ ເພາະວ່າຊ່ວງນີ້ທີ່ພັກບໍ່ພໍກັນພັກ ເພາະປີນີ້ມີອອກຕົນຍາດໂຍມມາຫຼາຍເຕີບ ມາຫຼາຍເຕີບບໍ່ຍ່າ? ຫຼາຍເຕີບ ໂອ້ ໂດຍ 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 ແລກໆມາເຕັມນີ້ກໍເອົາແຜ່ນແປ້ນມາປູ ເພາະກຸຕິ ຢູ່ນີ້ເລີຍບໍ່? ຍັງບໍ່ທັນພຽງພໍ ແມ່ນ ກຸຕິຍັງບໍ່ໄດ້ອັນນັ້ນ ພີ່ນ້ອງ ຍັງບໍ່ໄດ້ເທເນາະ. ຕອນນີ້ເພິ່ນກຳລັງອັນນີ້ຢູ່ ເພິ່ນກໍກຳລັງດິນຖົມຢູ່. ເປັນຫຍັງ ເພາະວ່າໜ້າຝົນຫັ້ນນະ ພີ່ນ້ອງເອີຍ ໜ້າຝົນແດ່ເນາະ. ຖ້າຝົນບໍ່ຕົກນີ້ກໍຄືຊິໄດ້ເທຢູ່ເນາະຍ່າ. ປູນອີ່ຫຍັງກໍຍັງບໍ່ໄດ້ພໍລະຫວານີ້? ຍັງເນາະ ຍັງໃຊ້ຫຼາຍຢ່າງ ໂດຍ ໂດຍ ປູນ ອຸປະກອນ ເອີຍ ຍັງຫຼາຍ ຍັງຫຼາຍ ພີ່ນ້ອງເອີຍເນາະ. ຫຼາຍຢ່າງ ຄ່ອຍເຮັດໄປຕາມເຫດ ໂດຍ. ໄປ ໄປເທນ້ຳກ່ອນ ເທນ້ຳຢາ. ມາ ເທນ້ຳຢາດກ່ອນ ພີ່ນ້ອງເອີຍເນາະ. ຫຼັງຈາກທີ່ຖວາຍປັດໄຈ ແລ້ວກໍຖວາຍໄອ້ຜົນລະໄມ້ ພີ່ນ້ອງເອີຍເນາະ. ເອົາ ຂໍໃຫ້ມີຄວາມສຸກ ມັ່ງມີສີສຸກ ຂໍໃຫ້ຈະເລີນຈະເລີນເນາະ ການງານກໍຂໍໃຫ້ລາບລື່ນເນາະ. ເອົາ ຍັງບໍ່ ເຈີແມງ ຍັງ ຕອນນີ້ກໍເທນ້ຳຢາດແລ້ວແຫຼະ ພີ່ນ້ອງເອີຍເນາະ. ເອົາດອກໄມ້ ໂດຍ ໂດຍ ດຽວໄປເອົາຢູ່ພຸ້ນ. ອ້າວ ຕອນນີ້ກະເທນ້ຳຢຸງນ້ຳຢາດແລ້ວເປັນທີ່ລຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະຂໍຂອບຄຸນເດີ ທາງອ້າຍຕູ້ ແລະ ຄອບຄົວຫຼາຍໆເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ສຸກກາຍສຸກໃຈເນາະ. ແລ້ວກໍພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຂອບຄຸນຫຼາຍໆທີ່ມາຮັບຊົມຄລິບມື້ນີ້ ກະເອົາບຸນນຳກັນພີ່ນ້ອງເນາະ ຈາກທາງອ້າຍຕູ້ເນາະ ທີ່ເພິ່ນມີນ້ຳໃຈເນາະ ຖວາຍເງິນ ແລ້ວກະນີ້ແຫຼະ ຜົນລະໄມ້ເນາະ ໃຫ້ທາງຍ່າເພິ່ນຢູ່ວັດໃໝ່ນີ້ແຫຼະພີ່ນ້ອງເອີຍເນາະ. ວັດໃໝ່ ຊື່ແນວໃດເດ້ ລືມແລ້ວເນາະ. ເອົາ ພີ່ນ້ອງເອີຍເນາະ ກໍຄ່ອຍເປັນຄ່ອຍໄປ ເພິ່ນວ່າທາງຍ່າເພິ່ນເນາະ. ຕອນນີ້ກໍນີ້ແຫຼະ ຍັງຂາດຫຼາຍຢ່າງເນາະ ເພິ່ນກຳລັງຊິເທ ພີ່ນ້ອງເອີຍເນາະ ເທອັນພື້ນເນາະ. ເພິ່ນກຳລັງເອົາດິນເຂົ້າ ພາກັນອີ່ຫຍັງ ຕອກເນາະ ພີ່ນ້ອງເນາະ ປູໃຫ້ມັນແໜ້ນເນາະ. ໃຫ້ມັນແໜ້ນແລ້ວກໍຈັ່ງເທພື້ນເນາະ ເພາະວ່າຊ່ວງນີ້ກໍຊ່ວງໜ້າຝົນ ເຮັດຫຍັງກໍຍາກໆແດ່ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ເນາະ ກໍຂໍໂຕເລີຍເດີ ພີ່ນ້ອງເດີເນາະ. ພົບພໍ້ກັນຄລິບໜ້າຄລິບໃນເນາະ ຈັ່ງໃດກໍເນາະ ຄັນວ່າພໍ່ແມ່ພີ່ນ້ອງເນາະ ທ່ານໃດຢາກເຮັດບຸນເຮັດຫຍັງກະນີ້ແຫຼະເນາະ ພີ່ນ້ອງສາມາດເຮັດໄດ້ເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ໄປແລ້ວ ສະບາຍດີ ພໍ້ກັນໃໝ່ພີ່ນ້ອງ.